ມັດທາຍ ບົດທີ 17. ຫົກວັນຕໍ່ມາ, ພະເຢຊູເຈົ້າໄດ້ພາເປໂຕ, ຢາໂກໂບ ແລະ ໂຢຮັນ ຜູ້ທີ່ເປັນນ້ອງຊາຍຂອງຢາໂກໂບ ຂຶ້ນໄປເທິງພູເຂົາຢູ່ທີ່ນັ້ນຕ່າງຫາກ. ພວກສາວົກເຫັນພະກາຍຂອງພະອົງປ່ຽນແປງໄປຕໍ່ໜ້າພວກເພິ່ນ, ຄືໜ້າຂອງພະອົງສ່ອງແສງດັ່ງຕາເວັນ ແລະ ເຄື່ອງນຸ່ງຂອງພະອົງກໍຂາວຜ່ອງເຫຼື້ອມເໝືອນແສງສະຫວ່າງກ້າ. ແລ້ວສາວົກທັງສາມກໍເຫັນໂມເຊ ແລະ ເອລີຢາກຳລັງສົນທະນາຢູ່ກັບພະອົງ. ດັ່ງນັ້ນ ເປໂຕຈຶ່ງເວົ້າກັບພະເຢຊູເຈົ້າວ່າ, ພະອົງເຈົ້າເອີຍ, ຊ່າງເປັນການດີແທ້ໆທີ່ພວກຂ້ານ້ອຍຢູ່ບ່ອນນີ້. ຖ້າພະອົງຕ້ອງການ, ໂຜດໃຫ້ພວກຂ້ານ້ອຍປຸກຕູບສາມຫຼັງຂຶ້ນ, ຄືຫຼັງໜຶ່ງສຳລັບທ່ານ, ຫຼັງໜຶ່ງສຳລັບໂມເຊ ແລະ ຫຼັງໜຶ່ງສຳລັບເອລີຢາ. ຂະນະທີ່ເປໂຕເວົ້າຍັງບໍ່ສຸດຄຳ, ກໍມີກ້ອນເມກອັນແຈ່ມໃສລອຍລົງມາປົກຄຸມພວກເພິ່ນໄວ້ ແລະ ມີສຽງໜຶ່ງດັງອອກມາຈາກກ້ອນເມກນັ້ນວ່າ, ທ່ານຜູ້ນີ້ແຫຼະເປັນບຸດທີ່ຮັກຂອງເຮົາ, ຊຶ່ງເຮົາພໍໃຈຫຼາຍ, ຈົ່ງຟັງເພິ່ນ. ເມື່ອພວກສາວົກໄດ້ຍິນສຽງນັ້ນ, ກໍສະທ້ານຢ້ານກົວຫຼາຍ, ຈຶ່ງໝູບໜ້າຢູ່ກັບພື້ນດິນ. ພະເຢຊູເຈົ້າມາຫາ ແລະ ຈັບບາຍພວກເພິ່ນ. ພະອົງກ່າວວ່າ, ຈົ່ງລຸກຂຶ້ນ, ຢ່າສູ່ຢ້ານ. ເມື່ອພວກເພິ່ນມືນຕາຂຶ້ນ ແລະ ບໍ່ເຫັນມີຜູ້ໃດໃນທີ່ນັ້ນ ນອກຈາກພະເຢຊູເຈົ້າ. ໃນເວລາທີ່ກຳລັງລົງມາແຕ່ພູເຂົາ, ພະເຢຊູເຈົ້າໄດ້ສັ່ງຫ້າມພວກເພິ່ນວ່າ, ຢ່າສູ່ບອກນິມິດທີ່ພວກເຈົ້າເຫັນນີ້ໃຫ້ຜູ້ໃດຮູ້, ຈົນກວ່າບຸດມະນຸດຈະເປັນຂຶ້ນມາຈາກຕາຍ. ພວກສາວົກຖາມພະອົງວ່າ, ເຫດໃດພວກທຳມາຈານຈຶ່ງເວົ້າວ່າເອລີຢາຈະຕ້ອງມາກ່ອນ? ພະອົງຕອບວ່າ, ຈິງແທ້, ເອລີຢາຕ້ອງມາກ່ອນ ເພື່ອຈັດແຈງທຸກສິ່ງໃຫ້ພ້ອມ. ແຕ່ຝ່າຍເຮົາບອກພວກເຈົ້າວ່າ ເອລີຢາໄດ້ມາແລ້ວ ແລະ ປະຊາຊົນບໍ່ຮູ້ຈັກເພິ່ນ, ແຕ່ພວກເຂົາໄດ້ເຮັດກັບເພິ່ນຕາມໃຈມັກ. ສ່ວນບຸດມະນຸດກໍຈະຕ້ອງທົນທຸກທໍລະມານດ້ວຍມືຂອງພວກເຂົາເໝືອນກັນ. ແລ້ວພວກສາວົກກໍເຂົ້າໃຈວ່າ ພະອົງກຳລັງກ່າວແກ່ພວກເພິ່ນເຖິງໂຢຮັນບັບຕິສໂຕ. ເມື່ອພວກເພິ່ນກັບຄືນມາບ່ອນທີ່ມີປະຊາຊົນແລ້ວ, ຊາຍຄົນໜຶ່ງກໍມາຫາພະເຢຊູເຈົ້າ, ຄຸເຂົ່າລົງຕໍ່ໜ້າພະອົງ ແລະ ເວົ້າວ່າ, ພະອົງເຈົ້າເອີຍ, ຂໍໂຜດເມດຕາລູກຊາຍຂອງຂ້ານ້ອຍແດ່ທ້ອນ. ລາວເປັນບ້າໝູ ແລະ ອາການປ່ວງບ້າເຊັ່ນນີ້ ເຮັດໃຫ້ລາວມີຄວາມທຸກລຳບາກຫຼາຍ ຈົນໂດດໃສ່ໄຟ ແລະ ໂຕນລົງນ້ຳເລື້ອຍໆ. ຂ້ານ້ອຍໄດ້ນຳລູກມາຫາພວກສາວົກຂອງທ່ານແລ້ວ, ແຕ່ພວກເພິ່ນບໍ່ສາມາດເຮັດໃຫ້ຫາຍດີໄດ້. ພະເຢຊູເຈົ້າຕອບວ່າ, ໂອ້, ຄົນສະໄໝທີ່ຂາດຄວາມເຊື່ອ ແລະ ຊົ່ວຊ້າເອີຍ, ເຮົາຈະຕ້ອງຢູ່ກັບພວກເຈົ້າອີກດົນນານປານໃດ? ເຮົາຈະຕ້ອງອົດທົນກັບພວກເຈົ້າອີກດົນປານໃດ? ຈົ່ງພາເດັກນ້ອຍມາຫາເຮົາເບິ່ງດູ. ພະເຢຊູເຈົ້າສັ່ງຜີມານຮ້າຍໃຫ້ອອກ ແລະ ມັນກໍອອກໄປຈາກເດັກຊາຍ. ໃນທັນໃດນັ້ນ, ເດັກຊາຍກໍດີເປັນປົກກະຕິ. ແລ້ວພວກສາວົກກໍມາຫາພະເຢຊູເຈົ້າເປັນການສ່ວນຕົວ ແລະ ຖາມພະອົງວ່າ, ດ້ວຍເຫດໃດພວກຂ້ານ້ອຍຈຶ່ງຂັບໄລ່ຜີມານຮ້າຍອອກບໍ່ໄດ້? ພະອົງຕອບວ່າ, ເພາະພວກເຈົ້າມີຄວາມເຊື່ອໜ້ອຍ. ເຮົາບອກພວກເຈົ້າຕາມຄວາມຈິງວ່າ, ຖ້າພວກເຈົ້າມີຄວາມເຊື່ອທໍ່ເມັດຜັກກາດ, ພວກເຈົ້າກໍຈະສັ່ງພູໜ່ວຍນີ້ວ່າ, ຈົ່ງເຄື່ອນຈາກບ່ອນນີ້ໄປຢູ່ບ່ອນນັ້ນ, ແລະ ມັນກໍຈະເຄື່ອນໄປ, ແລະ ບໍ່ມີສິ່ງໃດທີ່ພວກເຈົ້າເຮັດບໍ່ໄດ້. ແຕ່ຜີແນວນີ້ບໍ່ເຄີຍຖືກຂັບອອກ, ເວັ້ນແຕ່ດ້ວຍການພາວະນາອະທິຖານ ແລະ ການຖືສິນອົດອາຫານ. ເມື່ອພວກສາວົກຂອງພະອົງມາໂຮມກັນຢູ່ແຂວງຄາລີເລ, ແລ້ວພະເຢຊູເຈົ້າກໍກ່າວແກ່ພວກເພິ່ນວ່າ, ບຸດມະນຸດກຳລັງຈະຖືກມອບໄວ້ໃນກຳມືຂອງຄົນທັງຫຼາຍ. ພວກເຂົາຈະຂ້າເພິ່ນ, ແຕ່ໃນວັນຖ້ວນສາມ ເພິ່ນຈະເປັນຄືນມາຈາກຄວາມຕາຍສູ່ຊີວິດ. ພວກສາວົກກໍມີຄວາມໂສກເສົ້າຢ່າງໜັກ. ເມື່ອພະເຢຊູເຈົ້າກັບພວກສາວົກມາຮອດເມືອງກາເປນາອຸມແລ້ວ, ກໍມີຄົນເກັບຄ່າບຳລຸງພະວິຫານມາຫາເປໂຕ ແລ້ວຖາມວ່າ, ອາຈານຂອງພວກເຈົ້າບໍ່ເສຍຄ່າບຳລຸງພະວິຫານບໍ? ເປໂຕຕອບວ່າ, ເສຍ. ເມື່ອເປໂຕເຂົ້າມາໃນເຮືອນແລ້ວ, ພະເຢຊູເຈົ້າຊົງກ່າວຂຶ້ນກ່ອນ ໂດຍຖາມລາວວ່າ, ຊີໂມນເອີຍ, ເຈົ້າຄິດຢ່າງໃດໃນການເສຍສ່ວຍ ຫຼື ເສຍພາສີໃຫ້ກະສັດໃນໂລກນີ້? ເພິ່ນເກັບຈາກລູກຂອງຕົນ ຫຼື ເກັບຈາກຄົນອື່ນ? ເປໂຕຕອບວ່າ, ເກັບຈາກຄົນອື່ນ. ພະເຢຊູເຈົ້າຕອບຄືນວ່າ, ຖ້າເປັນຢ່າງນັ້ນ, ຝ່າຍລູກກໍບໍ່ຕ້ອງເສຍ. ແຕ່ເພື່ອບໍ່ຢາກເຮັດໃຫ້ຄົນເຫຼົ່ານີ້ເສຍໃຈ, ເຈົ້າຈົ່ງໄປຕຶກເບັດທີ່ທະເລສາບ. ເມື່ອໄດ້ປາໂຕທຳອິດແລ້ວ, ໃຫ້ເຈົ້າງະປາກມັນອອກ ແລະ ເຈົ້າຈະພົບເງິນຫຼຽນໜຶ່ງຢູ່ໃນປາກຂອງມັນ. ຈົ່ງເອົາເງິນນັ້ນໄປຈ່າຍເປັນຄ່າບຳລຸງພະວິຫານສຳລັບເຮົາ ແລະ ເຈົ້າ.